ມື້ນັ້ນນະ ເຈົ້າເວົ້າວ່າ 35 ລ້ານບໍ່ ມື້ນັ້ນນະ? ມື້ນັ້ນນະ ແບບວ່າສົມມຸດວ່າຂໍຊື່ໆນະ ແບບຂໍ ສົມມຸດວ່າຂໍເພິ່ນກ່ອນ ຍັງບໍ່ໄດ້ແຕ່ງນະ ປະມານ 35 ນີ້ແຫຼະ ປະມານນັ້ນ ທັງແຕ່ງທັງຂໍນີ້ກໍປະມານນັ້ນ. ມີຄວາຍຕົວໜຶ່ງ. ແມ່ນ. ເງິນ 60 ລ້ານ. ແມ່ນ ກັບຄຳບາດໜຶ່ງ. ຄຳບາດໜຶ່ງ. ອໍ ພີ່ນ້ອງເອີຍ ມັນກໍໜັກອີ່ຫຼີເນາະ ເວົ້າແລ້ວກໍໄດ້ ພີ່ນ້ອງເອີຍ. ຕົກໃຈເດ້ຂ້ອຍ. ແຕ່ໄປຂໍກ່ອນນັ້ນແຫຼະ ໄປຂໍແບບ ຂໍເອົາເພິ່ນມາຢູ່ນຳແບບ ແລ້ວກໍແຕ່ງນຳຫຼັງ. ແລ້ວກໍແຕ່ງນຳຫຼັງ. ສົມມຸດວ່າເອົາມາແລ້ວຊິພາກັນເຮັດກັນຫາແບບໃດຫັ້ນນະ ເຮົາກໍສ່ຳນີ້ ຄິດຄັກລະບໍ່ ຊິມີຄອບຄົວຫັ້ນນະ? ໂດຍ ກໍຄິດຄັກແລ້ວ ມີແຕ່ພາກັນຖ່າຍຄລິບນີ້ແຫຼະ ໜ້າຈະໄດ້ຢູ່ຕິ ຖ້າຖ່າຍ. ກະວ່າຊິລ້ຽງກຸ້ມຢູ່ບໍ່ ຕໍ່ໄປພັດມີລູກມີເຕົ້າ ກະວ່າຊິລ້ຽງລອດຢູ່ບໍ່? ມີແຕ່ຂໍໃຫ້ເພິ່ນຫຼຸດກ່ອນຫັ້ນແຫຼະ ກໍໜ້າຈະຂໍແລ້ວ ໜ້າຈະຟັນທົງເລີຍວ່າຫາເງິນກໍພໍໄດ້. ແຕ່ຢາກໃຫ້ຄິດທົບທວນເບິ່ງຄັກໆ ເຮົາກໍສ່ຳນີ້ເນາະ ສາວທອງ. ເຈົ້ານີ້ເຫັນດີບໍ່ ທີ່ສົມມຸດວ່າ ຫຼືວ່າແນວໃດ ກະວ່າຊິອັນນັ້ນຢູ່ບໍ່? ເພາະວ່າຕອນນີ້ເຈົ້າກໍບໍ່ມີຫຍັງແມ່ນບໍ່ ທີ່ຈະຊ່ອຍລູກ? ບໍ່ມີຫຍັງແລ້ວ. ເສຍໄປຈັ່ງຊ່ອຍ ມີແຕ່ຊ່ອຍ. ຢາກໄດ້ເມຍຕ້ອງເກັບ ຄືຂ້ອຍບອກຫັ້ນແຫຼະ. ຄືບໍ່ເວົ້າກັນເບິ່ງຈັກ 3-4 ປີໄປເມືອໜ້າ ຫຼືວ່າ 4-5 ປີ? ກໍຢ້ານເຂົາລໍບໍ່ໄດ້ແລ້ວ ມີ FC ມາຊ່ອຍໄດ້ ມີແຕ່ຊ່ອຍຂໍກ່ອນ. ໂດຍ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເດີ ພີ່ນ້ອງເນາະ ສູ່ໝ່ອງສູ່ບ່ອນ. ພົບພໍ້ກັບຊ່ອງບ່າວພາມີ Channel ເດີ ພີ່ນ້ອງເອີຍເນາະ. ເປີດພາບມາມື້ນີ້ ບ່າວພາມີເປີດຄລິບຢູ່ທາງຢູ່ປ່າພີ້ແຫຼະ ພີ່ນ້ອງເອີຍ. ພວມຊິເດີນທາງເຂົ້າໄປຫາບ່າວທົງເນາະ ພີ່ນ້ອງເນາະ ຫຼືວ່ານ້ອງທົງຫັ້ນແຫຼະ ພີ່ນ້ອງເອີຍ. ມື້ກ່ອນໆຫັ້ນເນາະ ບ່າວພາມີໄດ້ລົງຄລິບ ພີ່ນ້ອງເອີຍ ມີແມ່ຮັກຂອງບ່າວທົງເພິ່ນ ເພິ່ນຢູ່ທາງຕ່າງປະເທດເນາະ ພີ່ນ້ອງເນາະ. ກຸ່ມແມ່ຮັກເພິ່ນທີ່ວ່າເພິ່ນເຄີຍຊ່ອຍເຫຼືອມາຫັ້ນແຫຼະ ສາມສີ່ທ່ານ ພີ່ນ້ອງເອີຍ ເພິ່ນໃຫ້ບ່າວພາມີນີ້ເຂົ້າມາຫານ້ອງທົງ ພີ່ນ້ອງເອີຍ ເລື່ອງຜູ້ສາວເນາະ ຫຼືວ່າເລື່ອງເມຍບ່າວທົງຫັ້ນແຫຼະ ພີ່ນ້ອງເນາະ. ເວົ້າແລ້ວກໍໄດ້ ເພາະວ່າເພິ່ນຄົບຫາກັນກໍປະມານ 8 ເດືອນເນາະ. ແລ້ວກໍແມ່ FC ເພິ່ນກໍໃຫ້ບ່າວພາມີນີ້ເຂົ້າມາຖາມເບິ່ງ ພີ່ນ້ອງເອີຍ ວ່າເປັນແນວໃດວ່າເນາະ ເລື່ອງຄ່າສິນສອດ ຫຼືວ່າຄ່າດອງວ່າແນວໃດເນາະ. ເພາະວ່າຖ້າວ່າແມ່ເພິ່ນເນາະ ພໍທີ່ວ່າເພິ່ນຊ່ອຍໄດ້ ເພິ່ນກໍຊິຊ່ອຍຫັ້ນນະ ພີ່ນ້ອງ. ຄິດວ່າແບບບ້ານນອກບ້ານນາເຮົາຫັ້ນນະ ເສຍຄ່າສິນສອດແບບບໍ່ໜັກເກີນໄປ ກໍແມ່ເພິ່ນຊິຊ່ອຍເນາະ ພີ່ນ້ອງເນາະ. ເພາະວ່າເພິ່ນກໍຮັກແພງບ່າວທົງຫັ້ນແຫຼະ ພີ່ນ້ອງເອີຍ. ແຕ່ວ່າທົງເພິ່ນກໍຕອນນີ້ກໍຄືບໍ່ມີຫຍັງ ເວົ້າແລ້ວກໍ ພີ່ນ້ອງເອີຍເນາະ ພຽງຊິຫາຢູ່ຫາກິນແຕ່ລະມື້ກໍພໍໄດ້ແຕ່ກຸ້ມນ້ອງ ລ້ຽງພໍ່ ລ້ຽງແມ່ ລ້ຽງນ້ອງ ພີ່ນ້ອງເອີຍ. ເພາະວ່າລາວກໍນ້ອງຫຼາຍແດ່ເນາະ ແຕ່ວ່າແມ່ເພິ່ນກໍສົງສານ ຫຼືວ່າອີ່ຕົນຫັ້ນແຫຼະ ເພິ່ນກໍໃຫ້ບ່າວພາມີນີ້ເຂົ້າມາຖາມໄຖ່ເບິ່ງ ພີ່ນ້ອງເອີຍ. ບ່າວພາມີກໍເລີຍວ່າເຂົ້າມາມື້ນັ້ນເນາະ ກໍເລີຍວ່າໃຫ້ທົງນີ້ຖາມ ບໍ່ຮູ້ວ່າເພິ່ນຖາມແລ້ວຫຼືບໍ່ ພີ່ນ້ອງເອີຍ. ຖາມວ່າໃຫ້ໂທຖາມແບບພໍ່ແມ່ຂອງຜູ້ສາວເນາະ ພີ່ນ້ອງເນາະ ກໍຄືແບບຢາກຮູ້ຫັ້ນນະ ຖ້າວ່າເຮົາບໍ່ຖາມກໍຄືເຮົາບໍ່ຮູ້ ພີ່ນ້ອງເອີຍ. ແລ້ວກໍບອກຜູ້ໃຫຍ່ເພິ່ນ ຖ້າວ່າແບບມັນບໍ່ໜັກເກີນໄປ ແລ້ວເພິ່ນກໍຄືຊິຊ່ອຍໄດ້ເນາະ. ແຕ່ຖ້າວ່າເນາະ ພີ່ນ້ອງເນາະ ຖ້າວ່າແບບວ່າມັນໜັກເກີນ ພີ່ນ້ອງເນາະ ຕາມກຳລັງທີ່ວ່າແມ່ເພິ່ນຊິຊ່ອຍກະຄົງບໍ່ໄຫວ ພີ່ນ້ອງເອີຍ. ເພາະວ່າແມ່ກະເຮັດວຽກເຮັດງານຄືກັນ ແມ່ນຢູ່ວ່າເພິ່ນຢູ່ຕ່າງປະເທດເນາະ ແຕ່ວ່າເພິ່ນກະຫາເງິນຄືຝັ່ງລາວເຮົານີ້ແຫຼະ ພີ່ນ້ອງເອີຍ. ແຕ່ວ່າຕົນເນາະ ພີ່ນ້ອງເນາະ ເປັນທີ່ເພິ່ງຂອງຕົນ ຖືວ່າດີທີ່ສຸດ. ແຕ່ວ່າທົງກະ ລາວກະຍັງບໍ່ມີ ພີ່ນ້ອງ ຕອນນີ້. ແຕ່ວ່າຄືແນວໃດກະຄືຢາກເອົາເມຍ ເວົ້າແລ້ວກໍໄດ້ເນາະ. ໃນທາງບ່າວພາມີກໍບໍ່ແມ່ນວ່າບ່າວພາມີນີ້ບໍ່ບອກເພິ່ນໄດ໋ ພີ່ນ້ອງເນາະ ກະຄົນບ້ານໜຶ່ງເມືອງດຽວ ພີ່ນ້ອງເອີຍ. ກໍແນະນຳເພິ່ນ ຖ້າວ່າເຮົາບໍ່ພ້ອມ ກໍຄືຫາເງິນກ່ອນເນາະ ຈັກ 3-4-5 ປີ ກັບຜູ້ສາວຫັ້ນແຫຼະ ພີ່ນ້ອງເນາະ. ສຳລັບບ່າວພາມີ ພີ່ນ້ອງ ກໍຄືເຮົາບໍ່ມີປັນຍາດອກ ພີ່ນ້ອງ ຖ້າວ່າມັນແພງຂະໜາດນັ້ນເນາະ ກໍຄືຢູ່ໄປສາກ່ອນຫັ້ນນະ. ອັນນີ້ສຳລັບແນວຄິດບ່າວພາມີເນາະ ພີ່ນ້ອງເນາະ. ແຕ່ວ່າຫຼັງໄມບ່າວພາມີກໍແນະນຳຢູ່ວ່າຄິດຄັກລະບໍ່ຫັ້ນນະ ກ່ອນຊິມີຄອບຄົວ ເພາະວ່າເຮົາກໍສ່ຳນີ້ເນາະ ພີ່ນ້ອງເນາະ. ແຕ່ລາວກໍວ່າແນວໃດກໍນ້ອງທົງເພິ່ນກໍວ່າຊິຕັດສິນໃຈເອົາເມຍ ເພິ່ນວ່າພີ່ນ້ອງ ແລ້ວກໍພາກັນຫາກັນສ້າງກັນສາ ເພິ່ນກໍວ່າ. ແຕ່ບ່າວພາມີກໍມື້ກ່ອນຫັ້ນກໍໃຫ້ເພິ່ນຖາມແຫຼະພີ່ນ້ອງ ຖາມວ່າ ໃນກໍລະນີທີ່ເຮົາຖາມນີ້ເຮົາບໍ່ຜິດພີ່ນ້ອງເອີຍ ເພາະວ່າຈັ່ງໃດເຮົາຢາກຮູ້ຫັ້ນນະວ່າຄ່າສິນສອດນີ້ເທົ່າໃດ ເພາະວ່າຜູ້ໃຫຍ່ທ່ານນີ້ເພິ່ນໃຫ້ຖາມເນາະ ຖ້າວ່າແບບໝື່ນສອງໝື່ນ ຫຼືວ່າສອງສາມໝື່ນ ທີ່ວ່າເພິ່ນຮັບໄດ້ສ່ຳນີ້ຫັ້ນນະພີ່ນ້ອງ ກະຖ້າວ່າເພິ່ນຊ່ອຍມາກະຄືໄປຂໍເນາະພີ່ນ້ອງເນາະ ຫຼືວ່າໄປແຕ່ງ ຖ້າວ່າສ່ຳນີ້ ເພາະວ່າແມ່ເພິ່ນກໍຄິດວ່າແບບຄົນບ້ານນອກບ້ານນາເຮົາ ມັນກໍຊິບໍ່ໜັກເກີນໄປເນາະພີ່ນ້ອງເນາະ. ເພິ່ນກໍເຮັດວຽກ ເວົ້າແລ້ວກໍໄດ້ ບໍ່ແມ່ນວ່າເພິ່ນຢູ່ເມກາ ຫຼືວ່າຢູ່ຕ່າງປະເທດ ແລ້ວເພິ່ນຊິໄດ້ເງິນງ່າຍໆ ມາງ່າຍໆ ກໍບໍ່ແມ່ນເນາະພີ່ນ້ອງເນາະ. ຄລິບນີ້ບ່າວພາມີຢາກໃຫ້ພີ່ນ້ອງນີ້ເບິ່ງຈົບຄລິບເດີພີ່ນ້ອງເດີ ແລ້ວກະຢາກໃຫ້ຄອມເມັນພິຈາລະນານີ້ ບໍ່ແມ່ນບ່າວພາມີນີ້ຊິໄປຫຍຸ້ງກ່ຽວແບບຄອບຄົວຄົນອື່ນ ແບບວ່າໃຫ້ເຂົາແຕ່ງງານ ຫຼືວ່າຂໍເງິນນຳຜູ້ໃຫຍ່ ບໍ່ແມ່ນເນາະ. ອັນນີ້ເປັນຜູ້ໃຫຍ່ໃຫ້ບ່າວພາມີນີ້ເຂົ້າມາພີ່ນ້ອງເອີຍ ເພາະວ່າບ່າວພາມີກັບໝໍທົງນີ້ແບບສ່ຳໝູ່ກັນ ຫຼືວ່າສະໜິດກັນເນາະພີ່ນ້ອງເນາະ ແລະໃຫ້ມາຖາມໄຖ່ເບິ່ງຫັ້ນນະ. ບາງເທື່ອຜູ້ໃຫຍ່ເພິ່ນເບິ່ງຈົບບໍ່ຈົບຄລິບ ແລ້ວເພິ່ນກໍມາເວົ້າໃສ່ບ່າວພາມີວ່າ ຢາກໄດ້ເງິນນູ້ນນັ້ນນີ້ນີ້ ບໍ່ແມ່ນພີ່ນ້ອງເອີຍ. ທີ່ຈິງນະ ທົງພຸ້ນເນາະ ເປັນຜູ້ຊິຈະເອົາເມຍ ບ່າວພາມີເປັນຜູ້ສື່ກາງໃຫ້ພີ່ນ້ອງເອີຍ. ໄປຖາມເບິ່ງພີ່ນ້ອງເອີຍ ແລະແນວໃດລະບ່າວພາມີຊິແຈ້ງ FC ເນາະ ແລະກໍຊິແຈ້ງຜູ້ໃຫຍ່ເພິ່ນວ່າສ່ຳນີ້ສ່ຳນີ້ ແມ່ຊ່ອຍໄດ້ບໍ່? ຖ້າວ່າມັນໜັກເຫຼືອລົ້ນບ່າກໍບໍ່ໄຫວພີ່ນ້ອງເອີຍເນາະ. ຈັ່ງໃດກະມີ FC ຫຼາຍທ່ານກໍບອກໃຫ້ບ່າວພາມີນີ້ແນະນຳໝໍທົງພີ່ນ້ອງເອີຍ ວ່າແນະນຳນີ້ຄິດຄັກແລ້ວບໍ່ ຊິເອົາເມຍ ກໍບອກຕະຫຼອດເນາະພີ່ນ້ອງວ່າ ໃນກໍລະນີທີ່ເຈົ້າຊິມີຄອບຄົວນີ້ ເຈົ້າກຸ້ມລູກກຸ້ມເມຍບໍ່ຫັ້ນນະ ເພາະວ່າພຽງລຳພັງແຕ່ຫາກິນທຸກມື້ນີ້ກໍແບບບໍ່ໄຫວແລ້ວພີ່ນ້ອງເນາະ. ແຕ່ລາວກໍວ່າລາວຄິດຄັກພີ່ນ້ອງ ຄິດຄັກທີ່ຊິເອົາແລ້ວເນາະ ຕັດສິນໃຈ ເພາະໃນຕອນນີ້ລາວກໍຢ້ານແບບວ່າ ແບບຜູ້ສາວຖືພາອີ່ຫຍັງມາຫັ້ນນະ ມັນຊິຍາກ ເພິ່ນກໍວ່າແນວນີ້ ກໍເລີຍວ່າຕັດສິນໃຈເອົາ ແລ້ວກໍຫາເງິນແບບແຕ່ງນຳຫຼັງຫັ້ນນະ ເພິ່ນວ່າຂໍກ່ອນ ເພິ່ນວ່າເນາະ. ປະ ຈັ່ງໃດເຮົາກໍເຂົ້າໄປຫາເພິ່ນນຳກັນພີ່ນ້ອງ ບ່າວພາມີຊິຖ້າເພິ່ນຢູ່ເຮືອນແມ່ເພິ່ນເນາະ ເຮົາກໍໄປໂອ້ລົມນຳກັນວ່າເພິ່ນຖາມພໍ່ເຖົ້າແມ່ເຖົ້າວ່າແນວໃດ ຫຼືວ່າພໍ່ແມ່ຂອງຜູ້ສາວແນວໃດ ພີ່ນ້ອງເອີຍເນາະ. ປະ ໄປເບິ່ງນຳກັນ. ໂອເຄ ພີ່ນ້ອງເອີຍເນາະ ພົບພໍ້ກັນມື້ນີ້ເຂົ້າມາພີ້ແຫຼະ ເຮືອນຊານຂອງແມ່ນ້ອງທົງເພິ່ນ ພີ່ນ້ອງເອີຍ ໄປຫາເພິ່ນຢູ່ເຮືອນ ບໍ່ພໍ້ເນາະ. ປຶດໂທ້ ເຫັນແຕ່ລົດຈອດຢູ່. ເຂົ້າມາເຮືອນຊານ ບໍ່ໄດ້ເຄີຍເຂົ້າມາຈັກເທື່ອ ພີ່ນ້ອງເອີຍ ບ່າວພາມີກໍໄດ້. ໂອ້ໂທ້ ຕັ້ງແຕ່ນ້ອງພູວົງເພິ່ນໄດ້ເຮືອນຊານ. ໂອ້ ຢູ່ໃສນໍ? ໂດຍ ສະບາຍດີເດີ. ໂດຍ ວ້າ ສະບາຍດີເດີ ເດັກນ້ອຍໆ ຫຼາຍຄົນແທ້ອັນນີ້. ຫຍັບໄປອັນນັ້ນເບິ່ງກ່ອນເນາະ ກ້ອງບ່າວພາມີເພິ່ນບໍ່ອັນນັ້ນ ພີ່ນ້ອງເອີຍ. ສະບາຍດີເດີ. ສະບາຍດີ ສາວທອງເນາະ ບໍ່ເອີ້ນປ້າບໍ່ດອກ ພີ່ນ້ອງເອີຍ. ຍັງເປັນສາວຢູ່ຕິ? ຍັງເປັນສາວຢູ່ເນາະ ຍັງໜຸ່ມຍັງແໜ້ນຢູ່ ພີ່ນ້ອງເອີຍ. ເອົາ ຂ້ອຍນັ່ງໃຫ້ໄດ້ບາດນີ້. ໂອ້ ພີ່ນ້ອງເອີຍເນາະ ຄືໃສ່ເກີບຂຶ້ນເລີຍບໍ່ອັນນີ້ ຍາຍທອງ? ມີແຕ່ຂຶ້ນແຖວນີ້ແຫຼະ. ໂອ້ ໃສ່ຂຶ້ນກໍໄດ້. ເອີ ໃສ່ຂຶ້ນແຖວນີ້ນະໄດ້. ໂດຍ ເຮັດກິນຫຍັງອັນນີ້? ຂົ້ວແບ້ບໍ່? ຮະ? ບໍ່ນາ ຍັງບໍ່ທັນກິນເຂົ້າຊ້ຳນີ້. ຕົ້ມຮ້ອນກິນ. ຕົ້ມໄກ່ບໍ່ແມ່? ມີໄກ່ບໍ່? ກໍມີບໍ່ຫຼາຍດອກ. ຕົ້ມເປັນຫຍັງເນາະ ແຮງບໍ່ໄດ້ທັນກິນເຂົ້າທ່ຽງນີ້. ລ້ຽງໄວ້ກິນນະ. ຕົ້ມສອງໂຕແຫຼະ. ແມ່ນບໍ່? ອ້າວ ຕົ້ມສອງໂຕຕອນ ເອົາ ນັ່ງເຈືອໆ ນີ້ກໍທົງກໍໄດ້. ເຫັນຄືຊິແລ່ນແທ້ນີ້. ນັ່ງ ມານັ່ງພ້ອມ. ຄືນວານກໍໂຕໜຶ່ງ ຄືນນີ້ກໍໂຕໜຶ່ງ ສອງໂຕແຫຼະ. ເອີ ໄປນັ່ງສາດກໍໄດ້ ຍາຍທອງກໍໄດ້ ພີ່ນ້ອງເອີຍ. ປວດແຂ້ວບໍ່ ຫຼືວ່າແນວໃດ? ບໍ່ນະ. ປວດແຂ້ວ ຄິດວ່າປວດແຂ້ວແມງກໍຄືຄ້ຳຄາງ. ເອີ ຫຍັບມານີ້ກໍໄດ້ ທົງ ອັນທາງຫຼັງເຈົ້ານະ. ໄປເຮັດປູໄປແນວນະ ທົງ ປູໄປແນວນະ. ປູຍາວ ເຮັດແນວນີ້ຊະບໍ່? ເອົາແນວນີ້. ໂອ້ ບໍ່ ບໍ່ມີແລ້ວ. ບໍ່ເປັນຫຍັງດອກຂ້ອຍຫະ ຢູ່ນີ້ກໍໄດ້. ເອົາ ຍາຍທອງໄປນັ່ງດູເບິ່ງດູຫະ. ຊິເອີ້ນຍາຍສາວທອງເນາະ ພີ່ນ້ອງເນາະ ຫຼົງປາກຄຳວ່າຍາຍກໍໄດ້. ໂທ້ ພີ່ນ້ອງເອີຍ ໄປຫາຢູ່ເຮືອນບໍ່ພໍ້ ໄປທາງໃດ? ນັ່ງໄດ້ບໍ່? ນີ້ເອົາຕັ້ງໃຫ້ແລ້ວນະ. ຕອນແລກວ່າຊິໄປເຕີມເນັດເດ້ ແຕ່ຍັງບໍ່ໄດ້ໄປເຕີມຊ້ຳ. ເຫັນໂທຫາຫຼາຍສາຍແທ້ດອກເນາະ. ພີ່ນ້ອງເອີຍ ເຂົ້າມາຫາເພິ່ນ ບໍ່ເຄີຍມາຈັກເທື່ອ ເຮົາກໍໄດ້ມາ ຫາກບໍ່ໄດ້ເຄີຍເຂົ້າມາ ອັນນີ້ເນາະ. ບໍ່ໄດ້ໄປໃສບໍ່ສາວທອງ? ບໍ່. ໄປກໍມີແຕ່ໄປອັນຕັດຟືນຫັ້ນແຫຼະ. ຫາຢູ່ຫາກິນເອົາໄດ້ຄູ່ມື້ນີ້ຮະ. ຫາໜໍ່ໄມ້ໜໍ່ມັນນັ້ນແຫຼະ. ຫາໜໍ່ໄມ້ໜໍ່ມັນຂາຍ ເຮັດຖ່ານຄືເກົ່າບໍ່? ບັດນີ້ທົ່ງຢູ່ຜູ້ດຽວ ບັດເຈົ້າມາຢູ່ນຳອັນພູວົງ. ແມ່ນ. ລາວໄປໃສດຽວນີ້ຮະ ພູວົງນະ? ຈັກໄປກັບມັນ ນ້ອງລາຕີ. ໂອ້ ໄປກັບລາຕີ. ຄືວ່າເຫັນເອົາກະປູມາແຕ່ເຮືອນຍ່າ ເພິ່ນເອົາມາຝາກສ່ຽວບໍ່? ເພິ່ນເມືອບ້ານຍ່າເພິ່ນບໍ່ມື້ວານນີ້? ແມ່ນ. ເມືອອັນອີ່ຫຍັງນີ້ແຫຼະ ອີ່ເລື່ອງເຮັດໄຮ່ເຮັດນານີ້ແຫຼະ ພີ່ນ້ອງເອີຍ. ເພິ່ນເລີ່ມຫວ່ານກ້າ. ແມ່ນ. ນັ່ງຢູ່ລູກ ມັນບັງກ້ອງນະບ່າວ ມັນແສງອັນນັ້ນ. ນັ່ງງາມ ໆ ນັ່ງລົງດີໆ. ຈັ່ງໃດ? ຮະ? ເຫັນໂທຫານຳໆຢູ່. ກະຖາມແລ້ວນະຮະ ອັນທີ່ວ່າໃຫ້ຖາມ. ຖາມກໍເບິ່ງກ້ອງຈຸບເຈືອແດ່ຕິ ນີ້ປິ່ນມາເບິ່ງກ້ອງ FC ເພິ່ນຖ້າເບິ່ງຢູ່ໄດ໋ນີ້. ກະຖາມຮຽບຮ້ອຍແລ້ວ ທີ່ອັນໃຫ້ຖາມຫັ້ນນະ. ຖາມແລ້ວບໍ່? ແມ່ນ. ໂອ້ ເປັນ ຄືຢາກໃຫ້ເຈົ້າເວົ້າເບິ່ງລາຍລະອຽດ ຄືມື້ນັ້ນນະ ຂ້ອຍໃຫ້ເຈົ້າຖາມແມ່ນບໍ່? ແມ່ນ ຖາມເບິ່ງຊື່ໆ ຍັງບໍ່ໄດ້ລາຍລະອຽດດອກ. ໂອ້ ຖາມເບິ່ງ ຖາມເບິ່ງຊື່ໆ. ແມ່ນ. ກະແນວນັ້ນແຫຼະ ແມ່ກໍຢາກຮູ້ຄວາມໝາຍຫັ້ນນະ. ທີ່ຂ້ອຍມາຫາເຈົ້າເດີ ຂ້ອຍຊິອະທິບາຍໃຫ້ເຈົ້າຟັງ. ມີແມ່ທີ່ວ່າລາວເຄີຍຊ່ອຍເຈົ້າເນາະ ຢູ່ຕ່າງປະເທດ ກຸ່ມເພິ່ນຊິປະມານສາມສີ່ທ່ານນີ້ແຫຼະ. ເພິ່ນເຄີຍຊ່ອຍເຮືອນເຈົ້າ ເຄີຍຊ່ອຍເຮັດນູ້ນນັ້ນນີ້ໃຫ້ ວ່າແລ້ວກໍໄດ້. ແລ້ວກໍ FC ຝັ່ງໄທກໍຫຼາຍທ່ານ ມີທັງຜູ້ຮັກຜູ້ແພງເຈົ້າ ທີ່ເຄີຍຊ່ອຍ ເວົ້າແລ້ວກໍພີ່ນ້ອງເນາະ ທີ່ວ່າຈຸດປະສົງທີ່ຂ້ອຍເຂົ້າມາຫາເຈົ້າກໍຄື ຕາມຄຳຮຽກຮ້ອງຂອງແມ່ FC ສາມສີ່ທ່ານນີ້ ທີ່ເປັນກຸ່ມຂອງເພິ່ນເດີ. ໂດຍ. ຢາກໃຫ້ພີ່ນ້ອງເຂົ້າໃຈນຳບ່າວພາມີນຳ ພີ່ນ້ອງເອີຍ. ຖ້າວ່າຂ້ອຍບໍ່ມີຄຳສັ່ງ ຂ້ອຍກໍບໍ່ໄດ້ມາ ເວົ້າແລ້ວກໍໄດ້ເນາະ. ຖາມແລ້ວເນາະ ເພິ່ນວ່າຈັ່ງໃດຫາ? ເພິ່ນວ່າຕອນແລກກໍແພງແດ່ ແຕ່ເພິ່ນຢາກໃຫ້ໄປເວົ້າກັນແບບລາຍລະອຽດເລີຍ ໃຫ້ໄປຫາໄປເວົ້າກັນແບບອັນນັ້ນເລີຍຫັ້ນນະ ແບບໃຫ້ຊັດເຈນເລີຍ. ເພິ່ນກໍເວົ້າວ່າຄ່ອນຂ້າງຢາກແພງແດ່ ເພາະວ່າບ້ານໄກກັນເດ້ ບ້ານບໍ່ແມ່ນບ້ານດຽວກັນ. ຄ່ອນຂ້າງຢາກແພງບໍ? ໂດຍ. ໂອ້ ໄດ້ຖາມຄ່າວໆຢູ່ບໍ່? ອັນນີ້ຄືເຈົ້າແບບໂທຫາອັນພໍ່ແມ່ຂອງຜູ້ສາວໂດຍຕົງເລີຍບໍ? ກະໂທຖາມຜູ້ສາວ ແມ່ຜູ້ສາວໂດຍຕົງເລີຍ. ໂດຍ ໄດ້ລົມກັບພໍ່ແມ່ຂອງຜູ້ສາວເນາະ. ໂດຍ. ໂອ້ ອັນເຈົ້າເວົ້າແນວໃດຕອນເຈົ້າໂທຫາ? ຂ້ອຍບອກໃຫ້ເຈົ້າໂທຫາ. ໂທຫາວ່າ ຕອນແລກກໍຖາມວ່າ ອັນສິນສອດນະເທົ່າໃດ ເພິ່ນກໍເລີຍບອກມາເທົ່ານັ້ນເທົ່ານັ້ນຫັ້ນນະ ແຕ່ວ່າເພິ່ນວ່າ ຖ້າວ່າຢາກອັນນັ້ນແທ້ໆ ກໍໃຫ້ມາຄຸຍກັນແບບຈິງໆຈັງໆ ແບບຊັດເຈນເລີຍຫັ້ນນະ ຄັນວ່າຊິເອົາ ຄືໃຫ້ໄປຫາຢູ່ເຮືອນຢູ່ຊານບໍ ຫຼືວ່າແນວໃດ? ໂດຍ ຄັນວ່າອັນຢາກຮູ້ລາຍລະອຽດອີ່ຫຼີ ລາວວ່າມີແຕ່ໃຫ້ໄປຫາຢູ່. ໂອ້ ໂດຍ ໂດຍ. ຢູ່ເຮືອນຢູ່ຊານເພິ່ນເລີຍ. ໂດຍ ອັນນີ້ຄືພໍຮູ້ຄ່າວໆຢູ່ບໍ່ ຄ່າດອງຄ່າສິນສອດທີ່ວ່າພໍ່ແມ່ຂອງແຟນເຈົ້າເວົ້ານະ ປະມານເທົ່າໃດຫັ້ນນະ ລວມທັງໝົດນະ ມີຫຍັງແດ່? 60 ລ້ານ. 60 ລ້ານບໍ? ແມ່ນ. ປາດໂທ້ ອັນນີ້ທາງນີ້ນະ ຄິດວ່າຊິ ສົມມຸດວ່າໄດ້ໄປຄຸຍກັນ ບາງເທື່ອເພິ່ນຫຼຸດໃຫ້ກໍມີຫັ້ນນະ. ມື້ນັ້ນນະ ຈະເວົ້າວ່າ 35 ລ້ານບໍ່ ມື້ນັ້ນນະ? ມື້ນັ້ນນະ ແບບວ່າສົມມຸດວ່າຂໍຊື່ໆນະ ແບບຂໍ ສົມມຸດວ່າຂໍເພິ່ນກ່ອນ ຍັງບໍ່ໄດ້ແຕ່ງນະ ປະມານ 35 ນີ້ແຫຼະ ປະມານນີ້ແຫຼະ ຄັນວ່າຂໍເພິ່ນ. ຄືລວມເບິດນີ້ 60 ລ້ານບໍ? ແມ່ນ. ປາດໂທ້ ທັງແຕ່ງທັງຂໍນີ້ກໍປະມານນັ້ນແຫຼະ. ມີຄວາຍຕົວໜຶ່ງ. ແມ່ນ. ເງິນ 60 ລ້ານ. ແມ່ນ ກັບຄຳບາດໜຶ່ງ. ຄຳບາດໜຶ່ງ. ອໍ ພີ່ນ້ອງເອີຍ ມັນກໍໜັກອີ່ຫຼີເນາະ ເວົ້າແລ້ວກໍໄດ້ ພີ່ນ້ອງເອີຍ. ຕົກໃຈເດ້ຂ້ອຍ ເຂົ້າອ່ອນແທນເຈົ້າເລີຍບາດນີ້. ອັນນີ້ຄືຄ່າວໆໄດ໋ນີ້ເນາະ. ແມ່ນ. ວ້າ ໜັກອີ່ຫຼີທົ່ງເອີຍ. ສຳລັບເຈົ້າເດ້ວ່າແນວໃດ ໜັກຢູ່ບໍ່? ກະ ມັນກະໜັກແຫຼະ ເພາະວ່າກະບໍ່ມີແຫຼະເນາະ. ຮູ້ສຶກວ່າໜັກຂະໜາດນັ້ນແຫຼະ. ອັນນີ້ໄດ້ລົມກັບແບບທາງອັນພໍ່ແມ່ຜູ້ສາວຄັກແນ່ແລ້ວເນາະ ອັນນີ້ເນາະ. ແມ່ນ ແບບລົມແບບຖາມວ່າເທົ່າໃດ. ອັນນີ້ແຫຼະທີ່ຂ້ອຍຢາກຮູ້ຫັ້ນນະ ອັນທີ່ວ່າຄືແມ່ຜູ້ເພິ່ນຊິຊ່ອຍເຈົ້ານີ້ ເພິ່ນກໍຢາກຮູ້ຫັ້ນນະ ຖ້າວ່າມັນໜັກເຫຼືອລົ້ນບ່າເພິ່ນນະ ເພິ່ນກໍບໍ່ໄຫວລະເວົ້າກະເນາະ ຍາຍທອງ. ໂດຍ. ກະໄດ້ແຕ່ ມີແຕ່ອັນນັ້ນ ໄດ້ແຕ່ໄປຂໍກ່ອນນັ້ນແຫຼະ ໄປຂໍແບບ ຂໍເອົາເພິ່ນມາຢູ່ນຳແບບ ແລ້ວກໍແຕ່ງນຳຫຼັງ ແລ້ວກໍແຕ່ງນຳຫຼັງມັນຈັ່ງໄດ້. ຄືຂໍນີ້ 35 ລ້ານເນາະ. ແມ່ນ. 35 ລ້ານນີ້ຂໍ. ແມ່ນ. ວ້າເນາະ ພີ່ນ້ອງ ກໍຖືວ່າໜັກ ມີທັງຂໍແລ້ວກໍທັງແຕ່ງເນາະ. ຖ້າວ່າແຕ່ງທັງຂໍເລີຍກໍລວມໝົດກໍຄືອັນປະມານນັ້ນແຫຼະ. ສະແດງວ່າເວົ້າແລ້ວກໍໜັກກວ່າຂອງລາຕີເດ້ ເວົ້າແລ້ວກໍເນາະ ເພາະຄຳມັນກໍຕົກບາດໜຶ່ງ 4-5 ໝື່ນພຸ້ນຕອນນີ້ເນາະ. ແລ້ວກໍຄ່າສິນສອດກໍປະມານ 60 ລ້ານ ຄືຊົງເພິ່ນວ່າແຫຼະພີ່ນ້ອງ. ບັດນີ້ຄວາຍໂຕໜຶ່ງມັນກໍແພງ ບໍ່ແມ່ນຮອດ 3-4 ໝື່ນພຸ້ນບໍ ຄວາຍ ມັນກໍໜັກ ທົງເອີຍ. ກໍໜັກເຕີບ ເນາະ. ຊິໄດ້ນຳເພິ່ນຢູ່ບໍ່ບາດນີ້ເນາະ? ຖ້າເປັນໄປໄດ້ກໍມີແຕ່ຂໍກ່ອນນັ້ນແຫຼະ ຖ້າວ່າທັງເບິດທັງມວນເລີຍມັນກໍບໍ່ໄຫວ. ຂໍກໍ 35 ລ້ານ 35 ລ້ານກໍຕົກຢູ່ 4-5 ໝື່ນ ພີ່ນ້ອງເອີຍເນາະ. ມີແຕ່ຂ້ອຍກໍຊິແຈ້ງແມ່ເພິ່ນຫັ້ນນະ ທົງ ຢາກໃຫ້ ໂດຍ ໃຫ້ເຈົ້າປິ່ນເບິ່ງກ້ອງຕອນນີ້ເນາະ ຢາກໃຫ້ທົງນີ້ເຂົ້າໃຈນຳກັນ. ໂດຍ. ຄືແມ່ເພິ່ນນະຢາກໃຫ້ຂ້ອຍນະມາຖາມ ແບບວ່າຖາມເຈົ້າ ແລະໃຫ້ຖາມທາງພໍ່ເຖົ້າແມ່ເຖົ້າ ຄືໃນກໍລະນີທີ່ເຮົາຖາມນີ້ມັນບໍ່ຜິດ. ເພາະຫຍັງ? ເພາະວ່າຖ້າເຮົາບໍ່ຮູ້ເດ້ ເຮົາກໍຖາມຫັ້ນນະ ຄວາມໝາຍ. ໂດຍ. ສົມມຸດວ່າເຮົາຢາກຮູ້ວ່າເທົ່ານັ້ນເທົ່ານີ້ ຖ້າວ່າເພິ່ນກ້າວ່າເພິ່ນຊ່ອຍໄດ້ ເພິ່ນກໍຊ່ອຍຫັ້ນນະ ຄວາມໝາຍເດີ ຢາກໃຫ້ເຂົ້າໃຈ. ຖ້າວ່າມັນເຫຼືອລົ້ນບ່າ ອັນນີ້ມັນໜັກໄດ໋ ສ່ຳນີ້ຫາ. ມາເບິ່ງຄຳນີ້ກໍມີຢູ່ ຕີໄປຄຳນີ້ 50,000 ພີ່ນ້ອງເນາະ ຄວາຍກໍປະມານ 2-3 ໝື່ນ. ເອົາ ບັດນີ້ເງິນ 60 ລ້ານ 60 ລ້ານບໍ່ແມ່ນແສນກວ່າພຸ້ນບໍ ດຽວນີ້ນະ ແພງເດ້. ສຳລັບຂ້ອຍນີ້ວ່າ ປ້າ ແພງແຮງອີ່ຫຼີ. ບໍ່ມີແຮງແພງ. ແມ່ນ. ບໍ່ມີຄືແບບນີ້ນະ. ເຈົ້າກໍຂໍເພິ່ນຢູ່ບໍ? ຂໍເພິ່ນຢູ່ບໍ? ເພິ່ນກໍຢາກໃຫ້ຜູ້ໃຫຍ່ເພິ່ນມາເວົ້າຈັດດີພຸ້ນແຫຼະ ເພິ່ນຈຶ່ງໃຫ້. ບັດນີ້ນະ ໃນກໍລະນີນີ້ຜູ້ໃຫຍ່ນີ້ ຍາຍທອງເດ້ສາ ພໍ ອັນປ້າທອງເດ້ສາ ພໍຊິອັນນັ້ນຢູ່ບໍ່ ແບບເລື່ອງເຫັນດີຢູ່ບໍ່ ຫຼືວ່າແນວໃດ ສົມມຸດຫັ້ນນະ? ກໍເຫັນດີຢູ່ເນາະ. ຫາກເຈົ້າກໍຄື ເຈົ້າກໍບໍ່ໄດ້ຮູ້ເນາະ ແບບຮີດອີ່ຫຍັງກໍອັນນັ້ນນູ້ນນັ້ນນີ້ກໍບໍ່ຮູ້ແມ່ນບໍ່? ໂດຍ. ຄັນຊິໃຫ້ໄປອັນເວົ້າກໍເມືອຫາພໍ່ລຸງຢູ່ທາງບ້ານພຸ້ນແຫຼະ. ໂດຍ. ທາງພໍ່ເຖົ້າແມ່ເຖົ້າຫຍັງພຸ້ນແຫຼະ. ທາງພໍ່ເຖົ້າ ແມ່ເຖົ້າ ໄປເວົ້າຢູ່ພຸ້ນກໍໄດ້ ແບບພີ່ນ້ອງໃກ້ຊິດນະເນາະ. ກະອັນນີ້ນະ ຢາກໃຫ້ພີ່ນ້ອງເນາະ ພີ່ນ້ອງເນາະ ເບິ່ງຄລິບບ່າວພາມີ ຢາກໃຫ້ເຂົ້າໃຈນຳກັນ. ໃນກໍລະນີນີ້ນີ້ກໍຄືແມ່ເພິ່ນໃຫ້ມາຖາມ ຖ້າວ່າມັນພໍຊ່ອຍຫັ້ນນະ ທົງເດີ ຢາກໃຫ້ເຂົ້າໃຈນຳ ແບບມັນບໍ່ໜັກເກີນກຳລັງທີ່ວ່າເພິ່ນຮັບໄຫວ. ຄືຕອນນີ້ນະ ແມ່ເພິ່ນກໍເຮັດວຽກນະ ເວົ້າແລ້ວກໍຫາເງິນຄືກັນ. ອັນນີ້ບ່າວພາມີບໍ່ໄດ້ເວົ້າລວມ FC ທີ່ຕິດຕາມເບິດຄູ່ຄົນເນາະ ພີ່ນ້ອງເນາະ ເວົ້າໃນກອບສະເພາະແມ່ສາມສີ່ທ່ານນີ້ທີ່ເພິ່ນຊິຊ່ອຍ. ຖ້າວ່າຂ້ອຍແຈ້ງເພິ່ນໄປວ່າໃນສ່ຳນີ້ສ່ຳນີ້ ຕອນນີ້ນະແມ່ຮັບໄຫວບໍ່ຫັ້ນນະ ກະຖ້າວ່າເພິ່ນ ແຕ່ມັນກະໜັກເດ້ສຳລັບຂ້ອຍນະ ທົງເອີຍ. ແລ້ວເພິ່ນກະວ່າຖ້າວ່າມັນຢູ່ໃນທີ່ວ່າແມ່ຊ່ອຍໄດ້ກະຊິຊ່ອຍຫັ້ນນະ ເພິ່ນກະບໍ່ໄດ້ຄິດວ່າມັນຊິແພງສ່ຳນີ້ເດ້. ອັນນີ້ໜັກເນາະ ຍາຍທອງ ເຈົ້າວ່າໜັກບໍ່? ກໍໜັກຫັ້ນແຫຼະ. ແສນບາດ ຄ່າດອງແສນບາດນີ້ກະປະມານແສນກວ່າ ສະເພາະຄ່າດອງໄດ໋ອັນນີ້ນະ ບໍ່ລວມຄວາຍພີ່ນ້ອງເອີຍ ແລ້ວກະບໍ່ລວມຄຳແມ່ນບໍ່ທົງ? ແມ່ນ. ອັນນີ້ຄືເວົ້າຄ່າວໆບໍ່? ແມ່ນ ເວົ້າຄ່າວໆ. ແຕ່ວ່າຄັນວ່າມີເງິນມາແລ້ວແມ່ນຈັ່ງໄປລົມກັບເພິ່ນ ທາງຍາດ ອັນທາງອັນຜູ້ສາວພຸ້ນ ເອົາເຖົ້າແກ່ທາງພີ້ໄປ. ແມ່ນ. ອໍ ເຖົ້າແກ່ທາງບ້ານພຸ້ນແຫຼະ. ໂດຍ. ໄປ ລົມກັນລາຍລະອຽດ ບາງທີເພິ່ນຫຼຸດໃຫ້ກໍມີ ບາງເທື່ອ. ແຕ່ສຳລັບຂ້ອຍເດີທົງເດີ ສຳລັບຂ້ອຍເນາະ ສະເພາະເຮົາເນາະ ເຮົາທີ່ບໍ່ມີ ຂ້ອຍກັບເຈົ້າມັນກໍບໍ່ຕ່າງຫຍັງກັນ. ຂ້ອຍວ່າໜັກເດ້ສ່ຳນີ້ນະ. ກໍໜັກຫັ້ນແຫຼະ ເຮັດແນວໃດ. ໃຫ້ຄິດເບິ່ງເນາະ ຄິດເບິ່ງວ່ານ້ອງເຮົາເນາະ ອັນສາວທອງ ໂດຍ. 30 ລ້ານ ລາຕີ 30 ລ້ານນີ້ ກໍຖືວ່າສ່ຳນີ້ເນາະ 30 ລ້ານ ອັນນີ້ມັນໜັກເດ້ ເພາະວ່າ ລວມໝົດບໍ່ 30 ລ້ານ? 30 ລ້ານ ລາຕີນະລວມເບິດກໍຊິປະມານແສນກວ່າ. ເນາະ ງົວກໍ 10,000 ຄືລາຕີຫັ້ນນະ 10,000 ແລ້ວກະຄຳກໍຊິປະມານ 50,000 4-5 ໝື່ນນີ້ແຫຼະ. ແລະກະບັດນີ້ເງິນນະ 30 ລ້ານ ຄືທັງແຕ່ງທັງຂໍຢູ່ນຳກັນ ເພາະວ່າຕ່າງຄົນກໍຕ່າງບໍ່ມີຫັ້ນນະ ຄິດເຫັນຫັ້ນເນາະ ຕ່າງຄົນຕ່າງບໍ່ມີ. ເຈົ້າເຂົ້າໃຈເດີທົ່ງເດີ ເບິ່ງກ້ອງ FC ເພິ່ນເບິ່ງ ແລະໃນກໍລະນີທີ່ວ່າຄື ຍົກຕົວຢ່າງຄືລາຕີເນາະ ຄືຜົວເພິ່ນພັດເງິນເພິ່ນເອງ ເວົ້າແລ້ວກັນເນາະ. ແມ່ນ ແບບຄື ຂ້ອຍຢາກໄດ້ເມຍຄືຂ້ອຍ ຍົກຕົວຢ່າງຂ້ອຍຫັ້ນນະ ສົມມຸດຢາກໄດ້ນີ້ ຕອນນີ້ຕ້ອງເກັບໂພມ ຜົວລາຕີມັນກໍເກັບໂພມເຫິງເຕີບເດ້ ຄຳ ເງິນ ງົວ ເປັນຂອງເພິ່ນເອງເບິດນະ ເວົ້າແລ້ວກໍໄດ້. ບັດນີ້ຄືທົ່ງພັດຍັງບໍ່ມີເນາະ ຕອນນີ້ຍັງບໍ່ມີຫຍັງເລີຍ ເວົ້າແລ້ວກໍ ແມ່ນ ຖ້າສອບບໍ່ໄດ້ກໍບໍ່ເປັນຫຍັງດອກ. ໂດຍ ກໍເວົ້າພື້ນ ຮັກ ຈັກຊິວ່າແນວໃດຫັ້ນນະ ຂ້ອຍກໍຊິແຈ້ງແມ່ເພິ່ນໄປແບບນີ້ເດີ ຢາກໃຫ້ເຂົ້າໃຈນຳ. ໂດຍ ໂດຍ ເພາະວ່າມື້ນັ້ນກໍຂ້ອຍໃຫ້ເຈົ້າຖາມເນາະ ກໍໃຫ້ ເຈົ້າກໍເລີຍຖາມຫັ້ນນະ. ໂດຍ ເວົ້າແລ້ວມັນກໍໜັກພີ່ນ້ອງເອີຍ. ຮັກ ຄືຜູ້ສາວເຈົ້ານີ້ ລາວກໍຈິງຈັງກັບເຈົ້າຢູ່ບໍ່? ກໍຈິງຈັງແຫຼະ ຈິງຈັງ. ໂດຍ ແຕ່ວ່າຄືຕອນນີ້ນະ ບໍ່ໄດ້ຢູ່ນຳກັນແມ່ນບໍ່? ແມ່ນ ເພິ່ນເຮັດວຽກຢູ່ໄທ. ເຮັດວຽກຢູ່ໄທ. ແລະມີຜູ້ໃຫຍ່ເພິ່ນ ຜູ້ທີ່ເພິ່ນຮັກແພງເຈົ້າຫັ້ນແຫຼະ ເພິ່ນກໍໂທມາຫຼາຍທ່ານຢູ່ ເພິ່ນກໍຢາກແນະນຳວ່າ ສົມມຸດເນາະ ແມ່ສາມສີ່ທ່ານນີ້ ເພິ່ນແບບ ມັນເຫຼືອກວ່າເພິ່ນທີ່ວ່າຈະຊ່ອຍໄດ້ຫັ້ນນະ ເພິ່ນວ່າຄືຊິຟ້າວແຕ່ງໄວ ຟ້າວເອົາກັນໄວແທ້ຫັ້ນນະ ຄືບໍ່ຫາເງິນກ່ອນຫັ້ນນະ. ຕອນແລກກໍຄິດໄວ້ວ່າໄດ້ເງິນແລ້ວຊິໄປຂໍເພິ່ນກ່ອນ. ໂດຍ ຊິໄປຂໍແລ້ວກໍຄ່ອຍຫາເງິນແບບໂຮມໄວ້ແຕ່ງ. ໂດຍ ຊິເອົາແບບນັ້ນ ຄືຄວາມ ອັນນີ້ຄວາມຮູ້ສຶກຂ້ອຍເນາະ ເຈົ້າກັບລາວກັບຜູ້ສາວນີ້ແບບຫາເງິນເກັບໂຮມ ແບບເກັບໂຮມກ່ອນຫັ້ນນະ ໃຫ້ມັນພໍ ເວົ້າແລ້ວກັນເນາະ ສາວທອງ ແບບມັນໄວໂພດ. ຫາກຕອນນີ້ຊຸມເຈົ້າກໍບໍ່ໄດ້ຢູ່ນຳກັນແມ່ນບໍ່? ໂດຍ ກໍຍັງບໍ່ໄດ້ຢູ່ດອກ ໄປໆມາໆແບບອັນນະຢູ່ເນາະ ແບບມາແວ່ນຳ ແບບມາແວ່ເບິ່ງແວ່ຫຼິ້ນນຳກັນຈັກເລັກຈັກນ້ອຍ ແລ້ວເພິ່ນກໍເມືອບ້ານ. ເພິ່ນໄປໄທ ເພິ່ນມາແວ່ໜ້ອຍໜຶ່ງ ເພິ່ນກໍເມືອ. ໂດຍ ຫຼືວ່າແນວໃດ ຫຼືຊິໄປຫາເງິນຢູ່ໄທນຳກັນບໍ ຫຼືວ່າແນວໃດ? ກໍຍັງບໍ່ຮູ້ ຖ້າວ່າໄປເຮັດວຽກເມືອງໄທກໍ ບັດຄ່າເຊົ່າຄ່າອີ່ຫຍັງ ຄ່າໃຊ້ຈ່າຍຢູ່ເມືອງໄທ ບັດມັນ ຢ້ານມັນແພງມັນຫຼາຍ. ໂດຍ ນະ ອັນນີ້ເວົ້າໃນນາມທີ່ຄົນຮັກແພງກັນເນາະ ຄືຂ້ອຍກັບເຈົ້າກໍມີຫຍັງກໍປຶກສາກັນ ເວົ້າແລ້ວກໍໄດ້. ມີແຕ່ພະຍາຍາມຖ່າຍຄລິບລົງນີ້ແຫຼະ ມັນກໍໜ້າຈະໄດ້ກວ່າ. ແມ່ນ ອັນນັ້ນຢູ່ ອັນນີ້ຂ້ອຍກໍເຂົ້າໃຈຢູ່ພີ່ນ້ອງເອີຍເນາະ ໃນນາມບ່າວພາມີກະຄິດເຫັນຢູ່ເດ້ເນາະ ຄືກະຂ້ອຍກໍແນະນຳເຈົ້າຕະຫຼອດ ຄືໃນລະຫວ່າງທີ່ຜູ້ສາວເຈົ້າມາຢູ່ນຳເນາະ ມາຢູ່ນຳ ພະຍາຍາມຫາເງິນ ເວົ້າແລ້ວກໍໄດ້ ກໍຊ່ອຍກັນ ຊ່ອຍກັນເກັບກັນຫາ. ບາງທີເພິ່ນກໍໄປເຮັດວຽກ ທາງນີ້ກໍຖ່າຍຄລິບໃຫ້ເພິ່ນໄປເຮັດວຽກ ສົມມຸດວ່າຂໍກັນມາຢູ່ນຳກັນຮຽບຮ້ອຍຫັ້ນນະ. ຄືນະ ຄືຕ້ອງຂໍກ່ອນ ເວົ້າແລ້ວກະ. ແມ່ນ. ໃນຊ່ວງນີ້ກໍຕ້ອງໄດ້ຂໍໃຫ້ເພິ່ນມາ. ບໍ່ ອັນແມ່ເພິ່ນ ຜູ້ເພິ່ນເວົ້າ ແມ່ຮັກຂອງເຈົ້ານີ້ນະ ເພິ່ນກໍຄິດວ່າແບບວ່າ ມັນກໍຊິບໍ່ໜັກຂະໜາດນີ້ນະ ລາວກໍວ່າມັນຊິບໍ່ໜັກ ເພາະວ່າເຮົາກໍຄົນບ້ານນອກບ້ານນາເນາະ ແບບມັນກໍຄືຊິບໍ່ໜັກຂະໜາດນີ້ນະ ແຕ່ວ່າມັນກໍສ່ຳຄົນໃນເມືອງສະຫວັນເຮົານີ້ເດ້ ສ່ຳນີ້ເນາະ ແບບຜູ້ເພິ່ນມີຖານະອີ່ຫຼີເດ້ ຈັ່ງສ່ຳນີ້ນະ ຄືເຮົາເຈົ້າຂ້ອຍນີ້ຊິເອົາເງິນມາໃສແມ່ນບໍ່? ໂດຍ ມີແຕ່ໄປເຈລະຈານຳເພິ່ນອີກທີພຸ້ນແຫຼະ ອັນນີ້ຖາມແລ້ວຄ່າວໆໄປຊື່ ໆ ຖາມໄວ້ ອັນນີ້ແຫຼະແມ່ເພິ່ນກໍຢາກຮູ້ ຄືຖາມໄວ້ ເວົ້າແລ້ວກໍໄດ້ ຖາມຢາກຮູ້ ຄືເຈົ້າໂທຫາຂ້ອຍມື້ນັ້ນນະ ເຈົ້ານະ ຄືຄວາມໝາຍນີ້ຖາມນີ້ແຫຼະ ຢ້ານບໍ່ ຫຼືວ່າແນວໃດ? ຢ້ານແບບມັນຜິດບໍ່? ແມ່ນ ສົມມຸດວ່າຖາມແບບ ສົມມຸດວ່າເຮົາຖາມຜິດ ຜິດແບບຢ່າງເດ້ຊະ. ບໍ່ ອັນນີ້ຄືບໍ່ຜິດ ຄືເຮົາບໍ່ຮູ້ ແລະຄືເຮົາຖາມ ຄວາມໝາຍເດີ ນອກຈາກວ່າເຈົ້າຂໍເຂົາແລ້ວ ເຈົ້າບໍ່ເອົາເຂົາ ກໍລະນີນີ້ເຮົາຜິດຫັ້ນນະເນາະ ຍາຍທອງ ຕາມທີ່ຮີດຄອງເຮົາຫັ້ນນະ ແຕ່ວ່າຄື ສົມມຸດເນາະ ຂ້ອຍຊິເອົາກັບນາງພູວົງເນາະ ສົມມຸດເນາະ ພູວົງນີ້ເຂົາເປັນເດັກນ້ອຍ ເຂົາບໍ່ຮູ້ໃດ໋ວ່າຄ່າດອງເທົ່າໃດ ເຂົາຕ້ອງໄປຖາມພໍ່ແມ່ກ່ອນ ແລ້ວ ສົມມຸດ ເອົາແນວໃດຂ້ອຍກໍຢາກໄດ້ລູກສາວເຂົາ ຂ້ອຍຕ້ອງເວົ້າກັບພໍ່ເຖົ້າແມ່ເຖົ້າ ແບບຖາມ ຫຼືວ່າໃຫ້ຜູ້ສາວນີ້ຖາມພໍ່ແມ່ວ່າຄ່າດອງນີ້ເທົ່າໃດແທ້ຫັ້ນນະ. ຖ້າເຈົ້າບໍ່ຖາມ ເຈົ້າຊິບໍ່ຮູ້ວ່າເທົ່າໃດ ແລະມີຫຍັງແດ່ ປົງເທົ່ານັ້ນ ປົງເທົ່ານີ້ ຄ້າງເທົ່າໃດຫັ້ນນະ ທົ່ງ ປະມານນີ້. ອໍ ກະຍັງບໍ່ໄດ້ຖາມລະອຽດປານນັ້ນ ວ່າອັນຕອນຂໍນະມັນຊິແບບປົງເທົ່າໃດ ໜ້າຈະ ນີ້ທີ່ອັນ ເພາະວ່າ ຜູ້ສາວເວົ້ານະ ປົງນະ 30 ລ້ານກໍໄດ້ ຂະໜາດຂໍນະ ຂະໜາດຂໍກໍຍັງ 30 ລ້ານແຫຼະພີ່ນ້ອງເນາະ. ຖ້າມື້ແຕ່ງນີ້ຊິສ່ຳໃດ? ບໍ່ ອັນນີ້ນະ ເພິ່ນ ແມ່ຮັກອັນນີ້ຂອງເຈົ້າ ເພິ່ນກໍຄິດວ່າແບບຄ້າຍໆຄືລາຕີ ຄິດວ່າແບບນີ້ຫັ້ນນະ ສາວທອງ. ຄືນ້ອງເຮົານະ ຄືມື້ແຕ່ງມື້ຂໍຫານຳກັນ ຄືເຈົ້າເຫັນບໍ່ມື້ນັ້ນນະ? ມີແຕ່ຫາຜູ້ໃຫຍ່ໄປເວົ້ານຳພໍ່ແມ່ເຂົາເທົ່ານັ້ນແຫຼະ. ແນວນັ້ນຊິຈັກຄັນເຂົາຊິຫຼຸດໃຫ້. ມີແຕ່ເວົ້າລະອຽດພຸ້ນແຫຼະ ອັນນີ້ແບບຄ່າວໆໄປ. ຫາພໍ່ແມ່ເຂົາ ອັນຫາພໍ່ລຸງທາງບ້ານມາເວົ້ານຳ. ເຈົ້າກໍບໍ່ທັນລົມກັນບໍ່? ອັນນີ້ຄືມີແຕ່ໂທແມ່ນບໍ່? ມີແຕ່ໂທຖາມຊື່ໆ ແມ່ເຮົາກໍຍັງບໍ່ໄດ້ລົມ. ປົກກະຕິຫາຕ້ອງແມ່ເຈົ້າໄດ໋ ເພາະວ່າລາວເປັນຜູ້ໃຫຍ່ໄດ໋. ເພິ່ນກໍເວົ້າສູງແດ່ເນາະ ຄຸຍຄົນດຽວ ເວົ້າຄົນດຽວ. ປົກກະຕິນະຜູ້ໃຫຍ່ ກໍແມ່ເຮົາເພິ່ນເວົ້າບໍ່ເປັນແດ່ນະ. ບໍ່ແລ ບໍ່ເປັນ ກໍມັນບໍ່ໄດ້ແມ່ນແນວອັນນັ້ນ ມັນບໍ່ແມ່ນແນວທີ່ວ່າມັນ ໃຜກໍເວົ້າໄດ້ເບິດຫັ້ນນະ ຖ້າວ່າມັນເປັນ ເພິ່ນເປັນຜູ້ໃຫຍ່ເວົ້າແລ້ວກໍໄດ້. ເຮົາເວົ້າຄົນດຽວເພິ່ນກໍໜ້າຈະເວົ້າສູງໆນີ້ແຫຼະ ອັນນີ້ກໍບໍ່ຮູ້ຄືກັນ. ເຈົ້າກໍເວົ້າແລ້ວ ເຮົາກໍບໍ່ມີ ເວົ້າແລ້ວກໍໄດ້ ຕ່າງຄົນຕ່າງມັກກັນ ເວົ້າແລ້ວກໍໄດ້ເນາະ. ກໍຖາມວ່າຫຼຸດໃຫ້ແດ່ເດີ ຖ້າໃຫ້ຜູ້ໃຫຍ່ມາເວົ້າກັນພຸ້ນແຫຼະລູກເອີຍ ລາວວ່າ ໃຫ້ຜູ້ໃຫຍ່ເພິ່ນມາເຄຍເອົາ ບາງເທື່ອຫຼຸດລົງແບບບໍ່ມີເລີຍກໍມີ ເພິ່ນວ່າ. ເພິ່ນວ່າແນວນີ້ບໍ່? ແມ່ນ ແບບໃຫ້ໄປເວົ້າກັນຢູ່ໃນ ແບບເມື່ອເວົ້ານຳເພິ່ນແບບຈະໆເລີຍນະ. ມັນພັດຊິໄກເດ້ບັດນີ້ເນາະ ຄົນລະບ່ອນອີກ ຄົນລະບ້ານ ຄົນລະເມືອງບາດນີ້. ເວົ້າແລ້ວກໍໄດ້ ຄ່າລົດຄ່າເຮືອອີກ ໄປບໍ່ແມ່ນງ່າຍເນາະ ເວົ້າແລ້ວກໍ ເຮົາກໍບໍ່ມີ ເຮັດຈັ່ງໃດ? ຄ່າລົດກໍຈັກຜູ້ໜຶ່ງຫຼາຍປານໃດ? ເອີ ແມ່ນ ໆ ມາໂທ ຄ່າລົດນະ ເຮົາໄປຕອນນັ້ນຄືເທົ່າໃດວະ ປະມານ 80 ບໍ່? ມີແຕ່ວ່າອັນ ມີເບີເພິ່ນແລ້ວ ບັດແລ້ວເຮົາຈັ່ງໂທເວົ້າແລ້ວກັນເນາະ ແບບຄືຂ້ອຍກໍຢູ່ຫັ້ນນະ ຢູ່ໃນທີ່ວ່າເວົ້າສາຍກັນ ແລ້ວກໍຖ່າຍຄລິບເວົ້າແລ້ວກະເນາະ ປະມານນີ້. ຄືອັນນີ້ນະ ມັນບໍ່ໄດ້ຜິດດອກ ເພາະວ່າເຮົາຖາມຊື່ໆ ຖ້າເຮົາວ່າ ກຳລັງເຮົາມັນບໍ່ມີ ມັນບໍ່ຮອດພຸ້ນ ມີແຕ່ຫາພໍ່ລຸງຫັ້ນແຫຼະໄປເວົ້າ ໄປຂໍ. ມັນກໍໜັກສະເພາະຂໍນີ້ ສາວທອງ 30 ກວ່າລ້ານພຸ້ນ ມາເວົ້າອັນສະເພາະວ່າ ໄປເວົ້ານຳມັນດອງທາງນັ້ນຫັ້ນແຫຼະ. ເອີ ໃຫ້ໄປເຄຍເພິ່ນກ່ອນ ບາງເທື່ອເພິ່ນຫຼຸດລົງໃຫ້ກວ່ານີ້ ໄປຂໍນຳເພິ່ນ. ບັດນີ້ຂ້ອຍຊິຖາມເຈົ້າເດີ ທົງເດີ ໃນນາມທີ່ວ່າເຮົາຮູ້ຈັກກັນເນາະ ບັດນີ້ສົມມຸດວ່າເອົາມາແລ້ວ ຊິພາກັນເຮັດກັນຫາແບບໃດຫັ້ນນະ ເຮົາກໍສ່ຳນີ້ ຄິດຄັກແລ້ວບໍ່ ຊິມີຄອບຄົວຫັ້ນນະ? ໂດຍ ກໍຄິດຄັກແລ້ວ ມີແຕ່ພາກັນຖ່າຍຄລິບນີ້ແຫຼະ ໜ້າຈະໄດ້ຢູ່ຕິ ຖ້າຖ່າຍ ກະວ່າຊິລ້ຽງກຸ້ມຢູ່ບໍ່ ຕໍ່ໄປພັດມີລູກມີເຕົ້າ ກະວ່າຊິລ້ຽງລອດຢູ່ບໍ່? ມີແຕ່ເລື່ອງລ້ຽງ ເລື່ອງອັນມີລູກຕົວນີ້ຍັງບໍ່ຄິດວ່າຊິເອົາລູກດອກ ໜ້າຈະອັນຫາເງິນກ່ອນ ຢູ່ນຳກັນກໍຍັງບໍ່ໄດ້ຄິດວ່າຊິເອົາລູກເລີຍ. ຄືສົມມຸດວ່າໄດ້ເມຍມາກໍຊິພາກັນຫາຖ່າຍຄລິບບໍ? ເຮັດແບບໃດ? ເຮັດຄືປັດຈຸບັນນີ້ແມ່ນບໍ່? ແມ່ນ ຖ່າຍຄລິບ ແລ້ວກໍບາງທີກໍມີວຽກກໍບາງເທື່ອໃຫ້ຜູ້ສາວເພິ່ນໄປເຮັດວຽກ ແລ້ວກໍທາງນີ້ກໍຊິຖ່າຍຄລິບຫັ້ນນະ ໄປສົ່ງເພິ່ນໄປວຽກ ແລ້ວກໍມາຖ່າຍຄລິບແບບນີ້. ບາງເທື່ອເພິ່ນໄປເຮັດວຽກ ຄືຢູ່ໃນລະຫວ່າງຕອນນີ້ກໍຄືເພິ່ນກໍແບບຟ້າວໃຫ້ມາແຕ່ງມາຂໍບໍ? ທາງຍາດທາງພຸ້ນ ພີ່ນ້ອງອັນຝ່າຍຍິງຫັ້ນ. ແມ່ນ ເພິ່ນກໍຢາກໃຫ້ມາຂໍຫັ້ນແຫຼະ. ຄືຂ້ອຍຢາກແນະນຳເຈົ້າເນາະ ໃນນາມທີ່ເຮົາຜູ້ຊາຍຄືກັນເນາະ ໂດຍ ການທີ່ເຈົ້າມີອັນແບບຜູ້ສາວຫັ້ນນະ ກໍໃຫ້ລະວັງ ລະວັງແບບໃດ? ຢ້ານແຕ່ວ່າເພິ່ນຖືພາຄາທ້ອງມາເນາະ ຍາຍທອງເນາະ ມັນຊິຍາກໂຕນີ້. ເຈົ້າຄິດຄັກໆເນາະ. ໂດຍ ຖ້າວ່າມັກຮັກກັນແທ້ ເຈົ້າຕ້ອງເວົ້າກັບຜູ້ສາວເຈົ້າວ່າໃຫ້ເກັບໂຮມຊ່ອຍກັນ ເກັບ 5 ເກັບ 10. ໂດຍ ຖ້າວ່າບໍ່ໄປໄທກໍຄືຫາຢູ່ລາວເຮົາ ເອົາສົມມຸດວ່າພ້ອມຊະ ຫາຈັກປີ 2-3 ປີ ຫຼືວ່າ 4-5 ປີນີ້ ກະ ກໍໜ້າຈະຂໍແລ້ວ ໜ້າຈະຟັນທົງເລີຍວ່າຫາເງິນກໍພໍໄດ້ຢູ່. ຈາກທີ່ວ່າຂໍ 35 ລ້ານນີ້ ສະເພາະຂໍ 35 ລ້ານ ມີງົວໂຕໜຶ່ງບໍ່ມື້ຂໍຫະ? ມື້ຂໍນີ້ກໍໜ້າຈະເປັນໝູມັ້ງ ແບບລ້ຽງຜູ້ໃຫຍ່ຜູ້ແກ່ເພິ່ນມາເວົ້າມາຫຍັງ. ບັດນີ້ອັນ ເຂົາໄປຂໍນະ ເຂົາກິນໝູ ເວົ້າອັນວຽກແລ້ວ ແລ້ວເຂົາກໍ ມື້ແຕ່ງຕ່າງຫາກ ມື້ແຕ່ງຕ່າງຫາກ. ແມ່ນ ເປັນໂງ່ເປັນອັນນັ້ນ. ຄັນຊິເວົ້າກໍຫາໂຕອັນຊິຂໍນີ້ມັນກໍໜັກ ໂຕຂໍນີ້ກໍ 40,000 50,000 ພຸ້ນ. ມີແຕ່ວ່າຂ້ອຍຊິບອກເພິ່ນແບບນີ້ເດີທົງເດີ ບອກຕາມທີ່ວ່າເຈົ້າເວົ້ານີ້ແຫຼະ. ໂດຍ ຖ້າວ່າເພິ່ນວ່າແນວໃດແລ້ວຂ້ອຍຊິແຈ້ງເຈົ້າອີກຄັ້ງ. ແຕ່ຢາກໃຫ້ຄິດທົບທວນເບິ່ງຄັກໆ ເຮົາກໍສ່ຳນີ້ເນາະ ສາວທອງ. ເຈົ້ານີ້ເຫັນດີບໍ່ ຊິສົມມຸດວ່າ ຫຼືວ່າແນວໃດ? ກະວ່າຊິອັນນັ້ນຢູ່ບໍ່? ເພາະວ່າຕອນນີ້ເຈົ້າກໍບໍ່ມີຫຍັງແມ່ນບໍ່ ທີ່ຈະຊ່ອຍລູກ? ບໍ່ມີຫຍັງແລ້ວ. ເສຍໄປຈັ່ງຊັ້ນ ມີແຕ່ເຈົ້າ. ຢາກໄດ້ເມຍຕ້ອງເກັບ ຄືຂ້ອຍບອກຫັ້ນແຫຼະ. ຄືບໍ່ເວົ້າກັນເບິ່ງຈັກ 3-4 ປີໄປເມື່ອໜ້າ ຫຼືວ່າ 4-5 ປີ? ພະເຈົ້າພະຢ້ານເຂົາອັນນັ້ນບໍ່ໄດ້ແມ່ນບໍ່? ກໍຢ້ານເຂົາລໍບໍ່ໄດ້ແຫຼະ ອັນນີ້ກໍ ເອົາຕົງໆ ຢ້ານຫຍັງທີ່ສຸດຕອນນີ້? ຕອນນີ້ບໍ່? ກໍຢ້ານບໍ່ມີເງິນ. ຢ້ານບໍ່ມີເງິນ. ຢ້ານມີເງິນໄປແຕ່ງເຂົາເດ້. ຢ້ານບໍ່ມີເງິນໄປແຕ່ງເຂົາ ກໍຢ້ານເຂົາລໍບໍ່ໄດ້ເນາະ ມັນດົນ. ອັນນີ້ກໍຄຸຍກັນຕັ້ງ 8 ເດືອນແລ້ວ. 8 ເດືອນ. ແມ່ນ. ທີ່ວ່າຢູ່ນຳກັນອີ່ຫຼີນີ້ປະມານຈັກເດືອນ? ຄືຫຼັງຈາກທີ່ວ່າ 8 ເດືອນກໍຄືຢູ່ນຳກັນມາຕະຫຼອດແມ່ນບໍ່? ຊ່ວງນັ້ນນະ ເພິ່ນຮຽນກໍມາຫຼິ້ນມາຫາກັນຢູ່ຕະຫຼອດໄດ໋ຊ່ວງນັ້ນ. ແບບມາຫຼິ້ນນຳກັນ ແລ້ວກໍເພິ່ນ ອັນນາງເອົາອອກແດ່ລູກ ມັນອັນນັ້ນ ມັນມືດນີ້. ແຕ່ວ່າເຈົ້າເມືອພຸ້ນນະປະມານ 8-9 ຄືນເນາະ ເຈົ້າເວົ້າເນາະ ເມືອເຮືອນອັນພໍ່ແມ່ຂອງຜູ້ສາວເນາະ. 7 ມື້ 8 ມື້. ອໍ. ເພິ່ນກໍບໍ່ໄດ້ເວົ້າບໍ່ ທາງອັນເຖົ້າແກ່ທາງຝ່າຍຍິງວ່າ ຄັນວ່າພວກລູກບໍ່ມີກໍໃຫ້ພາກັນຫາເກັບໂຮມກ່ອນ ເພິ່ນກໍບໍ່ເວົ້າບໍ່? ກໍມີແຕ່ອັນທາງຍ່າເຂົາບອກວ່າ ຄະແນນມັກຮັກກັນກໍຫາເງິນມາຂໍເດີວ່າຊັ້ນ ແບບນັ້ນ ມີແຕ່ໂດຍໆໄປ. ຄືຊິຟ້າວແທ້ຊະ ຄັນວ່າເພິ່ນເວົ້າແບບນີ້ເນາະ ສາວທອງ ຄືບໍ່ອີກອັນ 3-4 ປີກ່ອນ ຖ້າວ່າເກັບໂຮມ ເຈົ້າຕ້ອງດຸໝັ່ນຂະຫຍັນ ເຂົາເວົ້ານະ. ໂດຍ ເພາະວ່າຖ້າແມ່ FC ມາຊ່ອຍໄດ້ ມີແຕ່ຊ່ອຍແບບຂໍກ່ອນກໍໄດ້ ແບບຖ້າເພິ່ນຊ່ອຍໄດ້ປະມານສ່ຳໄດ້ຂໍຫັ້ນນະ. ຊິຂໍກ່ອນ. ແມ່ນ. ຊິໃຫ້ແມ່ FC ນີ້ຂໍໃຫ້ກ່ອນ ວ່າແລ້ວກະ. ໂດຍ. ອັນນີ້ ເລື່ອງແຕ່ງນີ້ດຽວຊິຫາເງິນໂຮມກັບອັນບັດກັບເພິ່ນນັ້ນແຫຼະ ກັບສົມມຸດວ່າໄດ້ກັນຫັ້ນນະ. ໂດຍ ໂດຍ. ສົມມຸດວ່າຂໍໄດ້ແລ້ວກໍຫາເງິນນຳກັນຫັ້ນນະ ໂຮມເງິນ ແລ້ວກໍ ເບິ່ງກ້ອງແດ່ຕິ ເບິ່ງກ້ອງແດ່. ເຂີນບໍ່ ຫຼືວ່າແນວໃດດຽວນີ້ຫະ? ກະເປົາບັກໃຫຍ່ໜຶ່ງເນາະ ຜູ້ວ່າບໍ່ມີເງິນ. ກະເປົາກັບກະເປົາໂທລະສັບອັນນີ້. ໃສ່ໂທລະສັບສອງເຄື່ອງ ເຕັມເລີຍ. ໃສ່ຄຳອີກຜູ້ ພີ່ນ້ອງເອີຍ. ຄຳປອມ. ຄຳປອມ ລະວັງເຂົາຊຸດໄດ໋ເນາະ. ຄືຂ້ອຍເວົ້າຫັ້ນແຫຼະ. ໂດຍ. ເຮົາກໍໃຫຍ່ ຈັກປີແລ້ວເຈົ້າປີນີ້ນະ? ກໍປະມານ 20. 20. 20 ປີ. 20 ປີ. ແມ່ນ. ນ້ອຍບໍ່ພີ່ນ້ອງວ່າ 20 ປີນີ້ພີ່ນ້ອງ? ຂ້ອຍລື່ນເຈົ້າ 3 ປີ 3 ປີເຄິ່ງ ຫຼືວ່າ 4 ປີນີ້ແຫຼະ. ລາຕີ 18 19 ແລ້ວນ້ອງເຮົານະ. 20 ປາຍແລ້ວ ມີແຕ່ 24 25. ຫັ້ນ. ມີແຕ່ ຈະສະແດງວ່າເຈົ້າຫຼຸດອາຍຸຕົວເອງລົງ ສະແດງວ່າ ຕະກີ້ຄືວ່າສ່ຳກັນກັບຂ້ອຍ ຂ້ອຍລື່ນດຳເດືອນ 2 ເດືອນໜຶ່ງ ບໍ່ແມ່ນບໍ່? ມື້ນັ້ນນ້ອງກໍບໍ່ເຄີຍລາຍນ້ອງກັນ ນ້ອງກໍຈົນຊິເຖົ້າພຸ້ນແຫຼະ. ວ່າຕົວເອງເປັນອ້າຍກົກ ຍັງວ່າ 20 ປີ. ເອົ້າ ສະໄໝທີ່ເຈົ້າຢູ່ຕະກີ້ ແຕ່ພໍ່ເຈົ້າຍັງພຸ້ນ. ແມ່ ຂ້ອຍຄືວ່າສ່ຳກັນຕະກີ້ຫະ? ກໍໜ້າຈະປະມານນັ້ນແຫຼະ ຈຳບໍ່ໄດ້ປານໃດນະ. ຕ້ອງແມ່ເຈົ້າແຫຼະ ລາວເວົ້າກໍຖືກແລ້ວ ລາວເປັນແມ່ເດ້ເນາະ. ໂດຍ. ຫັ້ນແຫຼະ 24 25 ແຫຼະ ຄົນເຮົາມັນກໍຈັກໜ້ອຍກໍ 30 ໄດ້ມີຫຍັງ. ນ້ອງແລກໍຍັງ ນ້ອງແລກໍຍັງ 18 ປີແຫຼະ. ສ່ຳກັນກັບລາຕີເນາະ. ແມ່ນ. ຫັ້ນແຫຼະ ຄືຂ້ອຍເວົ້າ ພະຍາຍາມອົດ ພະຍາຍາມທົນ ເກັບຫ້າເກັບສິບ ຕື່ນມາເຮັດຫຍັງຜົນງານແຕ່ລະມື້? ຢູ່ເຮືອນປັດກວາດ ບາງເທື່ອກໍອັນນີ້ແຫຼະ ມາເຮືອນແມ່ນີ້ແຫຼະ ຖູເຮືອນນີ້ແຫຼະ ບາງທີກໍມາຫາແມ່ແຕ່ເຊົ້າ ແຕ່ຊ່ວງນັ້ນບໍ່ມີເນັດລົງຄລິບ ມີແຕ່ມາແລ້ວກໍຕັດຟືນເລີຍ ບໍ່ໄດ້ລົງຄລິບອີ່ຫຍັງ ເພາະວ່າມັນເນັດໝົດ. ທີ່ວ່າບໍ່ເຫັນລົງຄລິບ. ແມ່ນ. ກໍເພິ່ນກໍຖາມເພາະຫຍັງ ເພາະວ່າ FC ເຈົ້າກໍມີຫຼາຍເນາະ ທີ່ເພິ່ນຮັກແພງເຈົ້າ. ໂດຍ. ແລະເພິ່ນກໍຕິດຕາມຊຸມຂ້ອຍ ເພິ່ນກໍໃຫ້ ບາງເທື່ອກໍໃຫ້ລາຕີມາ ເພິ່ນກໍຢາກເບິ່ງເນາະ. ບາງທີໄດ້ເງິນມາພັດຊື້ເຂົ້າ ແລ້ວກໍບໍ່ໄດ້ເງິນເຕີມເນັດຫັ້ນນະ. ແບບເຂົ້າຊິເບິດແລ້ວກໍຕ້ອງຊື້ເຂົ້າກ່ອນ. ອັນນີ້ ເຂົ້າມາກ່ອນ ອັນນີ້ກໍຊິເບິດແລ້ວເດ້. ທົງບໍ່ຊື້ໃຫ້ເຈົ້າກິນຢູ່ພີ້ກະ? ຊື້ນຳກັນນັ້ນແຫຼະ. ອັນນີ້ມີເງິນແລ້ວກໍອອກເພິ່ນ ອອກກັນ ອອກກັນ. ເອີ ຍາມເຈົ້າບໍ່ມີກໍກິນຢູ່ພີ້ ຍາມຜູ້ນັ້ນບໍ່ມີກໍເອົາແຕ່ພຸ້ນມາ ປະມານນີ້ບໍ່? ກໍມີແຕ່ຊື້ມາໄວ້ຢູ່ໃນນີ້ເລີຍຫັ້ນນະ. ມີແຕ່ແບບມາເຮັດວຽກ ຢູ່ພຸ້ນ ແລ້ວກໍມາກິນ ຢູ່ພຸ້ນນີ້ມີຜູ້ເຮັດແລ້ວງ່າຍໆ ເພິ່ນແຫຼະ ເອົາມາພີ້ ເອົາມາໃຫ້ແມ່ອັນເຮັດ ໜຶ່ງ ແມ່ກິນກໍມາກິນຢູ່ພີ້. ໂດຍ. ແລ້ວກໍມານອນ. ອັນນີ້ກໍຊິເບິດອີກແລ້ວເດ້ ອັນນີ້ກໍ ຈັກຊິວ່າແນວໃດເນາະ ໄປຊື້ ພີ່ນ້ອງເອີຍ. ຂ້ອຍກໍຄິດນຳເພິ່ນຢູ່ເດ້ ບໍ່ມີເງິນ ແຕ່ວ່າຢາກໄດ້ເມຍບາດນີ້ ເກົາຫົວບາດນີ້ ເອົ້າ. ມາລາຄາເລີຍ. ຕອນແລກຄິດວ່າຊິດົນຢູ່ ແຕ່ວ່າແມ່ FC ເພິ່ນຖາມມານີ້ກໍວ່າ ຕອນແລກກໍຄິດວ່າຢາກໄດ້ແລ້ວ ແຕ່ວ່າຍັງບໍ່ມີເງິນຕອນນີ້ ກໍຄິດວ່າຊິຫາເງິນກ່ອນ ຖ້າວ່າແມ່ FC ເພິ່ນຊ່ອຍໄດ້ ມີແຕ່ຊ່ອຍຂໍກ່ອນຫັ້ນນະ. ຢາກໃຫ້ FC ເພິ່ນຊ່ອຍຂໍໃຫ້ກ່ອນ. ແມ່ນ. ຂໍນີ້ກໍ 35 ລ້ານ ພີ່ນ້ອງ. ໂອ້ ບ່າວພາມີຄິດອຸກອັ່ງນຳເດ້ ມີແຕ່ຊິແຈ້ງເພິ່ນ. ໂດຍ. ແນວໃດກໍໃຫ້ເຂົ້າໃຈນ້ອງທົງເອີຍ ເພາະວ່າເພິ່ນກໍເຮັດວຽກ. ໂດຍ ຖ້າບໍ່ໄດ້ກໍບໍ່ເປັນຫຍັງດອກ. ແມ່ນ ເຮັດວຽກຄືເຮົານີ້ແຫຼະ ສາວທອງເອີຍ. ແມ່ນຢູ່ວ່າເພິ່ນຢູ່ເມກາ ຫຼືວ່າຕ່າງປະເທດ ກໍເຮັດວຽກຄືເຮົາ ເພິ່ນແຮ່ງພັກຜ່ອນໜ້ອຍກວ່າເຮົາອີກເດ້. ແຕ່ວ່າຖາມວ່າເລື່ອງເງິນເນາະ ທັງເງິນເພິ່ນພັດ ມັນກໍໄດ້ຫຼາຍກວ່າເຮົາຫັ້ນນະເນາະ ແຕ່ວ່າຄືແມ່ເພິ່ນກໍ ແມ່ກໍເຮັດວຽກລູກເອີຍ ເພິ່ນວ່າ. ແຕ່ເພາະຫຍັງຈຶ່ງວ່າຖາມທົງ ເພາະວ່າເຫັນເພິ່ນບໍ່ລົງຄລິບ ອັນນີ້ແຫຼະຄືເພິ່ນຮັກແພງ ບໍ່ລົງຄລິບແລ້ວ. ບັດນີ້ຖາມເລື່ອງຜູ້ສາວວ່າຊິເອົາກັນແທ້ບໍ່? ຖ້າວ່າໃນກໍລະນີທີ່ວ່າພວກແມ່ ກຸ່ມແມ່ສາມສີ່ທ່ານນີ້ຊ່ອຍໄດ້ ມັນບໍ່ໜັກເກີນຕາມກຳລັງທີ່ພວກແມ່ມີຫັ້ນນະ ແມ່ກໍຊິຊ່ອຍ. ໂດຍ. ແຕ່ວ່າອັນນີ້ຫາ ເຮົາກໍຊິແຈ້ງເພິ່ນໄປ ກໍຊິບອກເພິ່ນ ຄືທົງເພິ່ນວ່າແຫຼະ ຖ້າວ່າແມ່ເພິ່ນຊ່ອຍ ກໍເພິ່ນຊິໃຫ້ຊ່ອຍໂຕຂໍນີ້ເນາະ ຊ່ອຍຂໍ ແລ້ວຫຼັງຈາກວ່າຂໍແລ້ວ ແລ້ວກະເພິ່ນຊິຫາເງິນອັນໄປແຕ່ງ. ຫາເງິນໄປແຕ່ງ. ມັນກໍບໍ່ສະເພາະແຕ່ 60 ລ້ານຫັ້ນໃດທົງ ຄືກໍລະນີແຕ່ງເດີ ຂ້ອຍຊິບອກເຈົ້າ ຄືຂ້ອຍເຮັດນຳນ້ອງຂ້ອຍ ລາຕີເນາະ ອັນນີ້ງານນ້ອຍໄດ໋ ແບບນ້ອຍໆ ແບບແຕ່ງກັບຂໍນຳມື້ດຽວ ເຈົ້າກໍດຽວວ່າກັ້ງຈອງໃຫ້ເຈົ້າບ່າວຢູ່ມື້ນັ້ນແມ່ນບໍ່? ໂດຍ. ຄືຊຸມເຮົາທັງສອງຝ່າຍນີ້ເວົ້າເຂົ້າໃຈກັນຫັ້ນນະ ທາງບ່າວເກັ່ງ ແລ້ວກໍລາຕີ ແບບກັບພີ່ນ້ອງສາວແຫຼມເນາະ ກະລຶ້ງກັນ ເຮົາກັບເອື້ອຍແຫຼມກໍເປັນນ້ອງຮັກເອື້ອຍຮັກກັນ. ອັນນີ້ຍັງບໍ່ໄດ້ຄຸຍກັນລະອຽດ. ແລະຂ້ອຍຢາກໃຫ້ເຈົ້າເຂົ້າໃຈຫັ້ນນະທົງ ບັດນີ້ມັນກໍບໍ່ສະເພາະແຕ່ 60 ລ້ານ ຖ້າວ່າເຈົ້າຈັດໃຫຍ່ ຄ່າດອງ 60 ລ້ານ ພີ່ນ້ອງ ຄວາຍໂຕໜຶ່ງ ງົວໂຕໜຶ່ງ ຄຳບາດໜຶ່ງ. ຫາເງິນນັ້ນແຫຼະ ຫາເງິນແລ້ວກະ ຖານະເພິ່ນກໍບໍ່ໄດ້ລ່ຳບໍ່ໄດ້ລວຍປານໃດດອກ ໜ້າຈະຈັດບໍ່ໃຫຍ່ຕິ. ໂອ້. ເພິ່ນກໍທຳມະດາໄປເບິ່ງແລ້ວ. ທຳມະດາເນາະ. ແລ້ວກໍຫາພໍລົງໄປເວົ້າເທົ່ານັ້ນແຫຼະ. ສະແດງວ່າແພງ ແພງສາວທອງ ອັນ ດຽວເຊີນເພິ່ນຫຼຸດໃຫ້ບຸ. ບັດນີ້ນູ່ນນັ້ນນີ້ ຄືເພິ່ນກໍເວົ້າວ່າ ຄືສະເພາະງານນີ້ກໍແມ່ນຊຸມເຈົ້າເປັນຄົນຈັດບໍ ຫຼືວ່າແນວໃດ? ໜ້າຈະທາງຝ່າຍຍິງເພິ່ນຕິຈັດ. ຕ້ອງໄປຄຸຍກັນລາຍລະອຽດພຸ້ນແຫຼະຈຶ່ງຮູ້. ໂດຍ ໂດຍ ເອົາ ມີແຕ່ວ່າປະມານນີ້ເນາະ ສາວທອງເນາະ. ຈັ່ງໃດກໍຄືຂ້ອຍເວົ້າເດີ ຖ້າວ່າຢາກໄດ້ເມຍນີ້ໃຫ້ດຸໝັ່ນຂຶ້ນກວ່າເກົ່າ. ໂດຍ. ຈາກຕື່ນຈັກໂມງແຕ່ລະມື້ນີ້? ປະມານ 8 ໂມງ. 8 ໂມງ ຕ້ອງຕື່ນ 5 ໂມງເຊົ້າ ເຂົ້າໃຈ. ໂດຍ. ເຮັດກິນເປັນລະບໍ່ ແມ່ນຫຍັງກະ? ກະພໍໄດ້ຢູ່. ພໍໄດ້ຢູ່. ໂດຍ. ສາວທອງກໍປິ່ນຂ້າງໃສ່. ເອົາເນາະ ຂ້ອຍກໍບອກຫັ້ນແຫຼະ ແນວໃດທີ່ວ່າເຮົາຄົນບ້ານໃກ້ເຮືອນຄຽງເນາະ ອັນໃດທີ່ບອກກັນໄດ້ກໍບອກ. ໂດຍ. ມີແຕ່ວ່າເພິ່ນວ່າງຕອນໃດ ອັນພໍ່ເຖົ້າແມ່ເຖົ້າເຈົ້າ ແລະຊິໂທຫາ ແລະຈັ່ງເວົ້າລາຍລະອຽດນຳກັນອີກ. ມີແຕ່ນັດເພິ່ນນັ້ນແຫຼະ ຖາມເພິ່ນ ນັດເພິ່ນວ່າຄຸຍກັນ ນັດເພິ່ນວ່າຊິຄຸຍກັນມື້ໃດ. ໂດຍ ໂດຍ ໂດຍ. ເພິ່ນບອກວ່າໃຫ້ນັດເພິ່ນ ໃຫ້ຊິຄຸຍກັນມື້ໃດ ລົມກັນແບບລະອຽດແດ່ເນາະ. ໂດຍ. ເພາະວ່າເຈົ້າເວົ້າ ເຈົ້າໃຫ້ໃຜລົມໃຫ້? ຕອນນັ້ນວ່າຊິໃຫ້ປ້າບົນລົມໃຫ້ ມີແຕ່ເພິ່ນ ຕອນແລກເພິ່ນກໍກຳລັງ ຕອນນັ້ນແມ່ເພິ່ນວ່າປະມານເທົ່າໃດກໍ ພໍດີສັນຍານບໍ່ມີ ສັນຍານກໍຂາດໆເຂີນໆຕອນນັ້ນ ກໍເລີຍເວົ້າກັນບໍ່ລະອຽດປານໃດ. ຕອນນັ້ນເພິ່ນວ່າ 50 ລ້ານ. 50 ລ້ານ. ເພິ່ນເວົ້າເຜື່ອໄວ້ໃຫ້ແບບໄປຂໍຂຶ້ນ ຫຼືຂໍຕໍ່ລົງ ບໍ່ຮູ້ຄືກັນແຫຼະເລື່ອງຂໍອັນນີ້. 50 ລ້ານກໍແສນບາດເນາະ ແມ່ນບໍ່? ແສນບາດ ວ່າ 60 ລ້ານກໍແສນກວ່າ. ມີຄວາຍອີກເນາະ ຮີດເພິ່ນເນາະ ມີຄວາຍຕົວໜຶ່ງ. ມີແຕ່ຄວາຍຕົວດຽວ. ອັນນີ້ ອັນລົດຢູ່ນັ້ນກະໄປເວົ້າກັນຢູ່ພຸ້ນ ເພິ່ນຫາພໍ່ຫາລູກໄປເວົ້າກັນຢູ່ພຸ້ນລະ. ໂດຍ ມີແຕ່ວ່າເຮົາຊິແຈ້ງເພິ່ນແບບນີ້ເດີ ສາວທອງເດີ. ໂດຍ ແລະກະກັບບໍ່ຢາກໃຫ້ເຈົ້າຄິດຫຼາຍປານໃດເດີ. ໂດຍ ຕົນເປັນທີ່ເພິ່ງຂອງຕົນ ຄື FC ເພິ່ນວ່າແຫຼະ ຊິໃຫ້ເພິ່ນຊ່ອຍເຮົາຕະຫຼອດກໍບໍ່ໄດ້. ເຮົາຢ່າງເກັ່ງເຮົາກະຕ້ອງມີແດ່ ທົງເອີຍ ເກັບຫ້າເກັບສິບໄປ ຄືຂ້ອຍເວົ້າຫັ້ນແຫຼະ. ເພິ່ນຊ່ອຍໄດ້ບໍ່ຫຼາຍກະສ່ຳໃດກະເອົາສ່ຳນັ້ນແຫຼະ. ໂດຍ ຕາມທີ່ເພິ່ນຊ່ອຍ. ເອົາຊະເນາະ ປະມານນີ້ແຫຼະພີ່ນ້ອງເອີຍ ຖືວ່າເຮົາກະຮູ້ຄ່າວໆ 60 ລ້ານເນາະ ທົງເນາະ. ໂດຍ ຂໍກ່ອນນີ້ປະມານ 35 ລ້ານ. ໂດຍ 30 ກໍໄດ້ ຄັນໄປຄຸຍກັບເພິ່ນອັນນີ້ລະ. ໂດຍ ເອົາ ກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ ຄ່າວໆ. ອາໂທ້ ທົງຄິດບໍ່ເຂົ້າບໍ່ອອກເລີຍບາດນີ້. ເອົາຊະເນາະ ຊິໄດ້ຂໍຈົບຄລິບເດີຊັ້ນເດີເນາະ ກໍຊິປະມານນີ້ແຫຼະ. ໂດຍ ຊິລົມກັບແມ່ເພິ່ນຕື່ມເນາະ. ໂດຍ ສະບາຍດີເດີບ່າວທົງເດີ. ໂອເຄ ພີ່ນ້ອງເອີຍເນາະ ບ່າວພາມີກໍເຂົ້າມາຫາເພິ່ນ. ປາດ ພີ່ນ້ອງເອີຍ ແທບເຂົ້າຊຸດແທນບ່າວທົງເພິ່ນເນາະ. ຂໍກ່ອນ 35 ລ້ານ ພີ່ນ້ອງເອີຍ. ບັດມື້ແຕ່ງກໍຄືລວມເບິດເລີຍກໍຄື 60 ລ້ານ ເພິ່ນວ່າມີຄວາຍຕົວໜຶ່ງ ຄຳບາດໜຶ່ງ ພີ່ນ້ອງເອີຍ. ເອົາ ຈັ່ງໃດບ່າວພາມີກະຊິໄດ້ແຈ້ງ FC ເນາະ ພີ່ນ້ອງເນາະ ຫຼືວ່າສະເພາະແມ່ຮັກເພິ່ນ ຜູ້ທີ່ເພິ່ນຊິຊ່ອຍມາຫັ້ນແຫຼະ ພີ່ນ້ອງເອີຍ. ເພິ່ນເວົ້າວ່າ ເພິ່ນກໍຄືຊິບໍ່ຮູ້ວ່າຊິແນວໃດເນາະ ຕ້ອງລົມກັບເພິ່ນຕື່ມ ພີ່ນ້ອງເອີຍ ເພາະວ່າມັນໜັກແຮງ ກໍຕົກຢູ່ປະມານແສນກວ່າບາດ ແສນປາຍພຸ້ນແຫຼະ ພີ່ນ້ອງເອີຍ ຄັນບໍ່ກວ່າເນາະ. ວ່າຈັ່ງໃດຄລິບນີ້ກໍຝາກໃຫ້ພໍ່ແມ່ພີ່ນ້ອງ FC ເນາະ ໃຫ້ກຳລັງໃຈ ແລະກໍຄອມເມັນແດ່ເດີ ພີ່ນ້ອງເອີຍເນາະ. ບ່າວພາມີກໍມາຕາມຄຳຮຽກຮ້ອງແມ່ເພິ່ນໃຫ້ມາຖາມໄຖ່ເບິ່ງ ຄິດວ່າມັນຊິບໍ່ໜັກຂະໜາດນີ້ ພີ່ນ້ອງເອີຍ. ອັນນີ້ມັນໜັກແຮງເນາະ ຕົກຢູ່ບໍ່ແມ່ນຮອດແສນ ເກືອບ 200,000 ພຸ້ນບໍ ພີ່ນ້ອງເນາະ ລວມໆເບິດແຫຼະເນາະ. ໄປ ສຳລັບຄລິບນີ້ ພີ່ນ້ອງເອີຍ ຊິໄດ້ຂໍຈົບຄລິບເນາະ. ຝາກກົດໄລກົດແຊ ແລ້ວກໍຄອມເມັນແດ່ເດີ ພີ່ນ້ອງເອີຍ. ບ່າວພາມີຊິໂທຫາລົມເພິ່ນອີກຕື່ມອີກເນາະ ວ່າໄດ້ຫຼຸດໄດ້ເທົ່າໃດແຫຼະ ຫຼືວ່າແນວໃດ ແລະຊິແຈ້ງ FC ຕື່ມເນາະ. ໄປ ສຳລັບຄລິບນີ້ ສະບາຍດີເດີ ພີ່ນ້ອງເດີ.